ນີ້ຈະເປັນຫ້ອງໂຖງທີ່ງາມທີ່ສຸດພີ່ນ້ອງ. ຜູ້ໃດເຂົ້າມາກໍຈະມາຕື່ນຕາຕື່ນໃຈກັບຫ້ອງໂຖງໃຫຍ່ນີ້ແຫຼະພີ່ນ້ອງເອີຍ. ງາມແທ້ງາມວ່າພີ່ນ້ອງ. ຖ້າເຂົ້າມາຮອດຈຸດນີ້ແລ້ວ ຢ່າລືມໄປຢືນຢູ່ເສົາທາງກາງເນາະ, ຈຸດໃຈກາງຫັ້ນນະພີ່ນ້ອງ, ແລ້ວຢືນຖ່າຍຮູບ 360 ອົງສາ ຈະຮູ້ສຶກວ່າມີສິ່ງປົກປ້ອງຄຸ້ມຄອງ ຄືເຮົາເປັນນາງຟ້ານາງສະຫວັນ ກຳລັງຢູ່ສະຫວັນນີ້ແຫຼະພີ່ນ້ອງ. ສະບາຍດີ ສະບາຍດີພີ່ໆເພື່ອນໆທຸກທ່ານທຸກບ້ານ. ມື້ນີ້ຄຳຫຼ້າກໍຊິພາພີ່ນ້ອງມາເບິ່ງ ມາເລາະຊົມຫໍພິພິທະພັນໄມ້ຢູ່ທີ່ນະຄອນຫຼວງວຽງຈັນອີກຮອບໜຶ່ງເນາະພີ່ນ້ອງເນາະ. ມາເທື່ອນີ້ກໍສະບາຍພີ່ນ້ອງ ເພາະວ່າບໍ່ມີຄົນຫຼາຍ ເພາະວ່າຄຳຫຼ້າມາຕອນແລງເນາະພີ່ນ້ອງເນາະ. ທີ່ວ່າເດ້ພີ່ນ້ອງ ງາມ ງາມແທ້ງາມວ່າເດ້ພີ່ນ້ອງເອີຍ. ຈາກທີ່ວ່າເທື່ອແລ້ວທີ່ຄຳຫຼ້າມານະ ມາກັບຊຸດນີ້ນີ້ ຖືວ່າຕ່າງຫຼາຍ. ເພິ່ນຈະຈັດໂຊນໃໝ່ເນາະພີ່ນ້ອງເນາະ, ເພິ່ນຈະຈັດໂຊນໃໝ່ພີ່ນ້ອງ. ງາມຄັກ ງາມແທ້ ງາມແທ້ ງາມວ່າພີ່ນ້ອງເອີຍ. ໄປເຂົ້າໄປເບິ່ງໄປຊົມນຳກັນເນາະ ວ່າຊິມີຄວາມສວຍສົດງົດງາມສ່ຳໃດພີ່ນ້ອງ. ຖ້າຍ່າງເຂົ້າປະຕູມາກໍຈະມາເຈີກັບຮູບນີ້ກ່ອນເນາະພີ່ນ້ອງເນາະ. ຍ່າງເຂົ້າປະຕູມາກໍຈະມາເຈີກັບຮູບນີ້ກ່ອນ, ຫຼັງຈາກນັ້ນກໍເຂົ້າໄປໃນກໍຈະເປັນຮູບລາຍຂວັດແກະສະຫຼັກໄມ້ ຄືຄຳຫຼ້າວ່າເນາະ, ກໍຈະມີຫຼາຍຮູບ ຫຼາຍຕົວລະຄອນ ຫຼາຍວັນນະຄະດີທີ່ນັກແຕ້ມ ຫຼືວ່ານັກຂວັດເພິ່ນໄດ້ລະບາຍໄວ້ນຳທີ່ທ່ອນໄມ້ ຫຼືວ່າຝາຜະໜັງຫັ້ນນະພີ່ນ້ອງ, ຈະມີຄວາມສວຍງາມ. ເຮົາໄປເບິ່ງລາຍລະອຽດນຳກັນເນາະພີ່ນ້ອງເນາະ. ພີ່ນ້ອງ ນີ້ກໍຈະເປັນຫ້ອງໂຖງໃຫຍ່ເນາະພີ່ນ້ອງ, ເຂົ້າມາກໍຈະເປັນ ເພາະວ່າຄຳຫຼ້າມາກໍພໍດີ ເຂົາເຈົ້າປິດແລ້ວພີ່ນ້ອງ, ເຂົາເຈົ້າກໍວ່າຈັ່ງໃດ ຈະອັດຕູ້ແລ້ວເນາະ, ແຕ່ວ່າບໍ່ມີຄົນ ບໍ່ມີຄົນເນາະພີ່ນ້ອງເນາະ. ກໍຢາກມາກໍ ໂອ້ຍ ບໍ່ຍອມພີ່ນ້ອງເອີຍ, ເອົາເກັບພາບໃຫ້ມັນໄດ້ຢ່າງຈຸໃຈນະເນາະ, ເພາະວ່າດົນໆກໍມາເທື່ອໜຶ່ງຊີ້ນະພີ່ນ້ອງ. ເຂົາເຈົ້າມີການພັດທະນາ ແກະສະຫຼັກແຕ້ມຮູບຝາຜະໜັງ ຫຼືວ່າບໍ່ຢຸດໃນການພັດທະນາເລີຍເດ້ພີ່ນ້ອງ. ມາຊຸດນີ້ກໍໄປໂຊນນັ້ນ ໄປມາຊຸດໜ້າກໍໂຊນໃໝ່ອີກພີ່ນ້ອງ. ຄຳຫຼ້າກໍຍັງວ່າ ໂອ້ ມາແລ້ວບໍ່ເຄີຍເບື່ອນະພີ່ນ້ອງ, ມາແລ້ວກໍຢາກມາ ມາແລ້ວກໍຢາກມາ ເພາະວ່າມັນອະລັງການງານສ້າງ ງາມ ມັນແປກຕາ ແລ້ວກໍມັນກໍມີສິລະປະ ມີປະຫວັດສາດເນາະ, ມີການຂວັດລວດລາຍ ແລ້ວກໍພາບວາດຢູ່ທີ່ຝາຜະໜັງກໍເປັນເລື່ອງເປັນລາວຂອງປະຫວັດສາດທັງນັ້ນເດ້ພີ່ນ້ອງ, ບໍ່ໄດ້ແມ່ນທີ່ວ່າເຮົາເຈົ້າແກະສະຫຼັກ ຫຼືວ່າແຕ້ມ ບໍ່ແມ່ນ. ທຸກສິ່ງທຸກຢ່າງທີ່ເຂົາເຈົ້າເຮັດອອກມາ ລ້ວນແລ້ວແຕ່ມີປະຫວັດເນາະພີ່ນ້ອງເນາະ. ມີປະຫວັດ ແລ້ວກໍມີທີ່ມາທີ່ໄປຫັ້ນນະເນາະພີ່ນ້ອງ. ຄຳຫຼ້າກໍຢູ່ຫ້ອງໂຖງທາງກາງເນາະ ທີ່ວ່າເກົ້າເສົາແຫຼະ. ຄຳຫຼ້າກໍປິ່ນໃຫ້ມັນໄດ້ຄົບໝົດທຸກມຸມເລີຍເດ້ພີ່ນ້ອງເອີຍ, ເພາະວ່າບໍ່ມີຄົນເດ້ເນາະ, ບໍ່ມີຄົນແລ້ວເຮົາກໍສະບາຍຖ່າຍພີ່ນ້ອງ ສະບາຍຖ່າຍ. ແຕ່ວ່າເຂົາເຈົ້າບໍ່ໃຫ້ເອົາຂາກ້ອງເຂົ້າໃດ໋ ຕ້ອງໄດ້ຈັບເອງ. ພາບກໍຊິສັ່ນໆແດ່ໜ້ອຍໜຶ່ງ ກໍຕ້ອງຂໍໂທດຂໍອະໄພເດີພີ່ນ້ອງເອີຍ. ແຕ່ວ່າກໍຢາກໃຫ້ພີ່ນ້ອງໄດ້ເບິ່ງຄວາມສວຍງາມຂອງຫໍພິພິທະພັນແກະສະຫຼັກໄມ້ທີ່ນະຄອນຫຼວງວຽງຈັນເລີຍພີ່ນ້ອງ. ຄວາມຈິງມື້ນີ້ກໍ ຕອນນີ້ກໍປະມານ 4-5 ໂມງຫຍັງແລ້ວແຫຼະພີ່ນ້ອງ, ຄົນກໍເລີ່ມທະຍອຍກັບ. ຜູ້ທີ່ວ່າຮັບຜິດຊອບຢູ່ນີ້ເພິ່ນກໍກັບແລ້ວພີ່ນ້ອງ, ເພິ່ນກໍກັບແລ້ວ ເພິ່ນກໍອັດຕູ້ອັດຕ່າງ ອັດອັນນັ້ນອັນນີ້ແລ້ວ. ແຕ່ວ່າຄຳຫຼ້າກໍຂໍເກັບພາບທີ່ຫ້ອງໂຖງ ບັນຍາກາດ 360 ມາຝາກມາຕ້ອນໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນເນາະ. ອ້າຍ ງາມຄັກພີ່ນ້ອງເອີຍ. ປິກທາງໃດກໍບໍ່ດີພີ່ນ້ອງ. າມສວຍງາມຂອງສີມືການແກະສະຫຼັກ ພີ່ນ້ອງເອີຍ ງາມແທ້ງາມ. ຈາກທີ່ວ່າເປັນເຫງົ້າໄມ້ ຫຼືວ່າຂອນໄມ້ເນາະພີ່ນ້ອງ ເພິ່ນກໍມາປະດິດໃຫ້ມັນເປັນຮູບພາບທີ່ວ່າມີລວດລາຍ ທີ່ມີຄວາມໝາຍ ແລ້ວກໍມີປະຫວັດສາດຫັ້ນນະເນາະພີ່ນ້ອງເນາະ ເປັນນາກ ເປັນຄຸດ ເປັນຊ້າງ ເປັນນົກຍູງ ໂອ້ ຫຼາຍໆຢ່າງພີ່ນ້ອງ ຮູບພະພຸດທະເຈົ້າ ອີ່ຫຍັງກໍມີໝົດເດ້ພີ່ນ້ອງ. ຄືແບບນີ້ ຄຳຫຼ້າເບິ່ງທຳອິດ ຄຳຫຼ້າວ່າແມ່ນແມງກຸດຈີ່ ແລ້ວບໍ່ແມ່ນເດ້ພີ່ນ້ອງ. ປາດໂທ້ ຊ້າງເປັນໝູ່ເລີຍເນາະພີ່ນ້ອງເນາະ ທັງຊ້າງນ້ອຍ ຊ້າງໃຫຍ່ ພີ່ນ້ອງເອີຍ. ເຫັນບໍ່ ຄຳຫຼ້າວ່າ ໂອ້ ສຸດຍອດເລີຍ ສີມືການແກະສະຫຼັກໄມ້ນີ້ກໍໄດ້ເນາະ ຈາກໄມ້ທ່ອນໜຶ່ງທີ່ຄິດວ່າບໍ່ມີຄ່າ ບໍ່ມີລາຄາ ແຕ່ວ່າເພິ່ນກໍເອົາມາຕົກແຕ່ງ ປະດິດເປັນຮູບລວດລາຍທີ່ສ້າງມູນຄ່າຢ່າງມະຫາສານເລີຍພີ່ນ້ອງ. ຄຳຫຼ້າມາແບບວ່າຊ່ວງທີ່ວ່າເຂົາເຈົ້າຫັ້ນກັບແດ່ແລ້ວຊີ້ນະ ແຕ່ຄຳຫຼ້າກໍພໍດີເລີຍໄດ້ຖ່າຍແບບສະບາຍເນາະພີ່ນ້ອງເນາະ ໂດຍທີ່ວ່າບໍ່ແອອັດຄົນຫັ້ນນະ ກໍເລີຍວ່າສະບາຍຖ່າຍເດ້ພີ່ນ້ອງ ຄຳຫຼ້າກໍໄດ້. ນີ້ກໍຈະເປັນຄວາມສວຍງາມ ຄວາມອະລັງການງານສ້າງໜຶ່ງດຽວໃນໂລກ ກໍແປວ່າແມ່ນເດ້ພີ່ນ້ອງເອີຍ. ຢູ່ທີ່ນະຄອນຫຼວງວຽງຈັນເນາະ ຈະເປັນຫໍພິພິທະພັນໄມ້. ສ່ວນລາຄາເຂົ້າຊົມກໍ ຖ້າວ່າເຮົາບໍ່ຂີ່ລົດ ບໍ່ນັ່ງລົດຫັ້ນນະ ກໍຈະປະມານ 100,000 ກີບເນາະພີ່ນ້ອງເນາະ. ຖ້າວ່າຜູ້ໃດຢາກນັ່ງລົດກໍເພີ່ມອີກຕື່ມພີ່ນ້ອງ. ແຕ່ຄຳຫຼ້າຍ່າງເອົາພີ່ນ້ອງ ຄຳຫຼ້າບໍ່ນັ່ງລົດເນາະ ເພາະວ່າກະວ່າຈະໄດ້ຖ່າຍພາບບັນຍາກາດຫົນທາງຫັ້ນນະພີ່ນ້ອງ ທາງຍ່າງເຂົ້າມາຫັ້ນນະພີ່ນ້ອງ. ງາມໆ ແບບວ່າມີສາຍນ້ຳເນາະ ເພິ່ນຈະຍ່າງຂ້າມນ້ຳມາໄດ໋ພີ່ນ້ອງ. ຄຳຫຼ້ານະເຫັນຊ້າງລະອົດໃຈບໍ່ໄດ້ເດ້ພີ່ນ້ອງເອີຍ. ໂອ້ຍ ຊ້າງນ້ອຍ ຊ້າງໃຫຍ່ ຊ້າງຜູ້ ຊ້າງແມ່ເນາະ ລຽງລາຍ ງາມຄັກງາມແນ່. ແຕ່ວ່າເຂົາເຈົ້າກໍຍັງ ເຂົາເຈົ້າກໍມີການຕົກແຕ່ງໄປຕະຫຼອດເດ້ພີ່ນ້ອງ. ເພາະວ່າຕອນທີ່ຄຳຫຼ້າມາຕອນນັ້ນ ເຂດນີ້ກໍຈະເປັນແບບໜຶ່ງເນາະ ແຕ່ມາຊຸດນີ້ເພິ່ນກໍເອົາແບບໜຶ່ງມາໃສ່ອີກແລ້ວ. ອັນນີ້ກໍຈະເປັນ ໜ້າຈະແມ່ນໄມ້ແຕກຄານີ້ແຫຼະພີ່ນ້ອງເອີຍ. ເພິ່ນກໍມາແກະສະຫຼັກໃສ່ສີລວດລາຍ ປາດ ເປັນຫົງຄາບ ເປັນຮູບຫົງບໍ່ ຮູບຫຍັງ ຄຳຫຼ້າກໍບໍ່ໝັ້ນໃຈພີ່ນ້ອງເອີຍ. ໂອ້ ງາມແທ້ ອັນນີ້ແຫຼະເພິ່ນວ່າເນາະ ສິລະປະ ມໍລະດົກອັນລ້ຳຄ່າທີ່ຄົນລຸ້ນນີ້ຈະຕ້ອງຮັກສາໄວ້ໃຫ້ຄົນລຸ້ນໃໝ່ລຸ້ນຫຼັງໄດ້ຮູ້ໄດ້ເຫັນຫັ້ນນະເນາະ. ພີ່ນ້ອງເອີຍ ງາມແທ້ງາມວ່າ. ແຕ່ສ່ວນຫຼາຍເພິ່ນກໍຈະເຮັດຮູບຊ້າງພີ່ນ້ອງເນາະ ຫຼືວ່າຮູບຊ້າງນີ້ເປັນການແກະທີ່ງ່າຍບໍ່ ຄຳຫຼ້າກໍບໍ່ຮູ້ເນາະພີ່ນ້ອງ. ມື້ນີ້ຄຳຫຼ້າກໍພາພີ່ນ້ອງມາເບິ່ງມາຊົມໄວ້ເດີພີ່ນ້ອງ ເອົາຄວາມສວຍງາມມາຝາກມາຕ້ອນພີ່ໆເພື່ອນໆ. ຜູ້ໃດໄດ້ມາທີ່ປະເທດລາວ ຫຼືວ່າມາທີ່ນະຄອນຫຼວງວຽງຈັນເນາະພີ່ນ້ອງ ກໍຢ່າລືມຢ່າພາດ ຫາໂອກາດມາຊື່ນຊົມກັບຄວາມສວຍງາມ ງາມຕະການຕາເລີຍພີ່ນ້ອງ. ໃຫ້ມາເບິ່ງດ້ວຍຫູ ມາດູດ້ວຍຕາພີ່ນ້ອງ ຢ່າເຊື່ອຄຳຫຼ້າເອງ. ທີ່ຄຳຫຼ້າຖ່າຍນີ້ກໍຍັງບໍ່ຊັດເຈນເທົ່າມາສຳຜັດກັບຕົວເອງນະເນາະພີ່ນ້ອງເນາະ ມັນຈະງາມແທ້ເດ້. ຄຳຫຼ້າກໍມັກ ເພິ່ນເອີ້ນວ່າ ວິຈິດສິນ ຫຼືວ່າຈັ່ງໃດເນາະພີ່ນ້ອງເນາະ ທີ່ວ່າເພິ່ນຟັນລວດລາຍປະມານນີ້ນະ. ງາມຄັກງາມແນ່ພີ່ນ້ອງ. ຂອບຄຸນທຸກທ່ານທຸກບ້ານເດີ ທີ່ໃຫ້ກຽດຕິດຕາມຮັບຊົມ. ຄລິບນີ້ກໍແມ່ນຄລິບທີ່ຄຳຫຼ້າພາພີ່ນ້ອງມາເບິ່ງຫໍພິພິທະພັນໄມ້ທີ່ນະຄອນຫຼວງວຽງຈັນອີກລອບໜຶ່ງເນາະພີ່ນ້ອງເນາະ. ແຕ່ວ່າຊຸດນີ້ນີ້ອະລັງການງານສ້າງງາມແທ້ໆເດ້ພີ່ນ້ອງ ເພາະວ່າຄຳຫຼ້າມານີ້ກໍເປັນຄັ້ງທີສາມແລ້ວແຫຼະພີ່ນ້ອງເນາະ. ແຕ່ວ່າເທື່ອນີ້ນີ້ ງາມຄັກພີ່ນ້ອງ. ຄຳຫຼ້າກໍຖ່າຍງາມໆມາຝາກມາຕ້ອນພີ່ນ້ອງ. ຂອບຄຸນທຸກທ່ານທຸກບ້ານທີ່ໃຫ້ກຽດຕິດຕາມຮັບຊົມເນາະ. ຝາກກົດໄລ ກົດ Subscribe ກົດໄລ ກົດແຊ. ຖ້າຊອບກໍກົດໄລ ຖ້າໄມ່ຊອບກໍກົດແຊ. ຖ້າທັງຊອບທັງບໍ່ຊອບກໍກົດທັງໄລ ກົດທັງແຊ ເພື່ອເປັນກຳລັງໃຈໃຫ້ຊ່ອງແພງຄຳຫຼ້າເດີພີ່ນ້ອງ ເພື່ອວ່າໃຫ້ຄຳຫຼ້າໄດ້ມາຖ່າຍຄລິບງາມໆ ແລ້ວກໍເອົາໄປຈັ່ງໃດກໍເອົາມາຝາກມາຕ້ອນໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳເນາະ. ຂອບຄຸນມາກໆນະຄະ. ບາຍບາຍ.